ວິທີນຳໃຊ້ຂອງຄຳ vừa, cách sử dụng từ vừa. ຄຳ vừa ໃນພາສາລາວຈະມີສາມຄວາມໝາຍ. Từ vừa trong tiếng Lào sẽ có ba nghĩa. ຄວາມໝາຍທີໜຶ່ງ vừa ແມ່ນຫາກໍ, ຕົວຢ່າງ ຂ້ອຍຫາກໍເລີກການ, tôi vừa mới tan làm. ຂ້ອຍຫາກໍເລີກການ, tôi vừa mới tan làm. ຄວາມໝາຍທີສອງ vừa ແມ່ນພໍດີ, ຕົວຢ່າງ ເຈົ້ານຸ່ງພໍດີບໍ່? Bạn mặc vừa không? ເຈົ້ານຸ່ງພໍດີບໍ່? Bạn mặc vừa không? ຄວາມໝາຍທີສາມແມ່ນທັງ, ຕົວຢ່າງ ເຈົ້າທັງງາມທັງເກັ່ງ. Bạn vừa xinh vừa giỏi. ເຈົ້າທັງງາມທັງເກັ່ງ. Bạn vừa xinh vừa giỏi. ໂດຍ ທຸກຄົນຈື່ແລ້ວບໍ່? ສຳລັບຜູ້ໃດສົນໃຈຢາກຮຽນພາສາຫວຽດ ຫຼື ພາສາລາວ ກໍສາມາດຕິດຕໍ່ສອບຖາມໄດ້ເດີທຸກຄົນ. Anh chị nào quan tâm học tiếng Lào có thể inbox ạ. ໂດຍ ລາກ່ອນເດີທຸກຄົນ.